ຢ່າເພິ່ງເລື່ອນຜ່ານຄລິບນີ້, ເພາະສິ່ງທີ່ທ່ານເຫັນຢູ່ຕໍ່ໜ້າຄືພື້ນດິນທີ່ກຳລັງຫາຍໄປ ແລະ ມັນອາດເກີດຂຶ້ນໃກ້ເຮືອນຂອງໃຜກໍໄດ້. ຮູບທີ່ທຸກຄົນກຳລັງເຫັນນີ້ແມ່ນພາບບ້ານແຫ່ງໜຶ່ງ, ບ່ອນທີ່ຕາຝັ່ງຖືກນ້ຳກັດເຊາະຢ່າງໜັກ, ຈົນດິນບາງສ່ວນພັງລົງໄປກັບສາຍນ້ຳ ແລະ ສິ່ງປຸກສ້າງທີ່ຢູ່ໃກ້ຕາຝັ່ງກໍຖືກກະທົບ. ເວລາຝົນຕົກໜັກ, ນ້ຳຈະໄຫຼແຮງຂຶ້ນ ແລະ ນ້ຳຈະເພີ່ມຂຶ້ນສູງ. ນ້ຳຈະຄ່ອຍໆກັດເຊາະດິນທີ່ຢູ່ຂອບຕາຝັ່ງ. ບາງຄັ້ງມັນເກີດຂຶ້ນຊ້າໆ ຈົນຄົນຢູ່ໃກ້ອາດຈະບໍ່ທັນສັງເກດ. ແຕ່ສິ່ງທີ່ໜ້າຢ້ານຄື ເມື່ອດິນຖືກນ້ຳກັດເຊາະໄປເລື້ອຍໆ, ພື້ນດິນທີ່ເຄີຍຮອງຮັບເຮືອນກໍອາດຈະເລີ່ມບໍ່ໝັ້ນຄົງດັ່ງພາບທີ່ເຫັນ. ແລະ ເມື່ອຝົນຕົກໜັກຕໍ່ເນື່ອງ, ດິນກໍອີ່ມນ້ຳ, ນ້ຳໜັກຂອງເຮືອນຍັງກົດລົງເທິງດິນ ຈົນບາງຈຸດອາດຈະພັງລົງຢ່າງກະທັນຫັນ. ສຳລັບຄົນທີ່ຢູ່ບ່ອນນັ້ນ, ນີ້ບໍ່ແມ່ນພຽງພາບທີ່ໜ້າຕົກໃຈ, ແຕ່ມັນໝາຍເຖິງເຮືອນ, ຊັບສິນ ແລະ ຄວາມຊົງຈຳຫຼາຍຢ່າງທີ່ຄົນໜຶ່ງສ້າງມາດ້ວຍຄວາມລຳບາກ. ເພາະສະນັ້ນ, ຢ່າເບິ່ງເຫດການນີ້ແລ້ວໄປໂທດຄົນທີ່ສ້າງເຮືອນໃກ້ນ້ຳ, ເພາະຊີວິດຂອງແຕ່ລະຄອບຄົວມີເຫດຜົນ ແລະ ເງື່ອນໄຂຂອງຕົນເອງ. ແລ້ວສຸດທ້າຍມັນເກີດຂຶ້ນຈາກຫຍັງ? ຄຳຕອບບໍ່ແມ່ນພຽງຄຳວ່ານ້ຳຖ້ວມ, ແຕ່ແມ່ນກະແສນ້ຳທີ່ໄຫຼແຮງ ກັດເຊາະຕາຝັ່ງຈາກດ້ານລຸ່ມ ຈົນດິນຂ້າງເທິງຂາດການຮອງຮັບ. ເມື່ອຕາຝັ່ງຖອຍເຂົ້າຫາເຮືອນຫຼາຍຂຶ້ນ, ບາງຄອບຄົວຈຶ່ງຈຳເປັນຕ້ອງມ້າງເຮືອນ ຫຼື ຍ້າຍອອກກ່ອນທີ່ຈະເກີດເຫດຮ້າຍ. ສຳລັບຄລິບນີ້, ຂ້ອຍຢາກໃຫ້ທຸກຄົນຈື່ໄວ້ຢ່າງໜຶ່ງວ່າ ນ້ຳອາດເບິ່ງຄືສະຫງົບ, ແຕ່ໃນລະດູຝົນ, ກະແສນ້ຳສາມາດປ່ຽນຮູບຕາຝັ່ງໄດ້ຢ່າງໄວ. ຖ້າບ້ານໃດຢູ່ໃກ້ຫ້ວຍ ຫຼື ຕາຝັ່ງທີ່ເລີ່ມມີຮອຍແຕກ, ດິນຍຸບ, ຂອບຕາຝັ່ງຖອຍເຂົ້າຫາເຮືອນ, ຢ່າລໍຖ້າໃຫ້ມັນພັງລົງກ່ອນ, ໃຫ້ຮີບແຈ້ງຄອບຄົວ ແລະ ປະສານຜູ້ນຳຊຸມຊົນ ຫຼື ໜ່ວຍງານທີ່ກ່ຽວຂ້ອງ. ສິ່ງຂອງອາດຫາໃໝ່ໄດ້, ແຕ່ຊີວິດຄົນບໍ່ມີສິ່ງໃດທົດແທນໄດ້. ຂໍໃຫ້ທຸກຄອບຄົວທີ່ກຳລັງປະສົບເຫດການນີ້ປອດໄພ ແລະ ຜ່ານພົ້ນໄປໄດ້ດ້ວຍດີ.